Nyob zoo na yom, nej cov FC nej caum kuv hauv YouTube na yom. Tej zaum nyias paub nyias tshuaj, tab sis mas koj paub yam kuv paub yam peb coj sib share sib qhia na, es tsis tas koj mus yuav tshuaj hauv tej hab hauv tej ntawd coj los zoo na, yog tias kuj pub ntxim nws kuj ok kawg na. Kuv tus qaib no nws mob plab na yom, nws mob plab, mob plab thiab nws muaj cab os, muaj plab tso quav dawb thiab muaj cab thiab tso quav nkos quav dub dub na yom. Ces tus qaib no muaj cab loj loj, ces lees caj ntawd ces kuv kuj tsis paub thiab, tab sis mas muaj ib tug txiv ntxawm ib tug txiv nws qhia kuv tias qaib yog qaib mob plab thiab qaib muaj cab ces swb hlo muab txiv tsawb na yom, txiv tsawb yom, txiv tsawb me me, nyuam qhuav txhawv ntawm thij na, ntawm cov thij txiv tsawb na. Nws lub tab tom yuav lub lej khawm tes pom me me tab tom txhawv kiag no hab zoo na. Koj coj tsoo tsuag coj los txhob cia noj tshais na, txhob cia pub qhov koj muab rau noj ces pub ob pluag ces zoo hlo na, ob pluag peb pluag ces zoo hlo na. Koj pub tas ib lub ib lub, ib pluag pub kom tas ib lub no, nws noj ces cov cab los tuag tso quav ntsuab na. Kuv tus qaib no yom, tus qaib no nws tso quav phem phem yom, mob plab muaj cab na. Kuv pub tas ob pluag xwb ces kuv tus qaib tso quav ntsuab xiab li qub no na. Ib tawb no na. No xav pab xav kab rau nej cov, nej tseem tu qaib na yom, peb tseem peb nyiam tu qaib, yog sim nyiaj sim nyiaj xwb na, yuav tshuaj xwb na. Ces kuv ແນະນຳ ແນະນຳ yom. ທັກທາຍ ສະບາຍດີ FC ມື້ນີ້ຂ້າພະເຈົ້າຊິມາແຊປະສົບການເລື່ອງໄກ່ເຈັບທ້ອງເນາະ, ທ້ອງມີແມ່ທ້ອງເນາະ. ອັນບໍ່ຢາກເວົ້າຫຼາຍເຂົ້າປະເດັນເລີຍ. ອັນໄປເອົາກ້ອຍເນາະ, ກ້ອຍທີ່ເຮົາກິນເນາະ, ພໍດີອອກຈາກຕົ້ນກ້ອຍຫັ້ນນະ, ພໍດີອອກດອກ, ຫຼັງຈາກອອກດອກປຶບແລ້ວມັນໝາກປີນັ້ນເນາະ, ແລ້ວຕົ້ນກ້ອຍນັ້ນ ກ້ອຍນ້ອຍໆນະ ສ່ຳໂປ້ມື ສ່ຳນີ້ນະ, ກ້ອຍອ່ອນໆເດີ, ກ້ອຍໃຫຍ່ໆເຮົາບໍ່ຮັບປະກັນແລ້ວ. ແລ້ວຄັນວ່າມີແມ່ທ້ອງເນາະ, ມີແມ່ທ້ອງແລ້ວກໍເຈັບທ້ອງນະ, ແລ້ວກໍເອົາມາທັບໝຸ່ນໆເນາະ ໃຫ້ກິນນະ, ເທື່ອໜຶ່ງໃຫ້ເຮັດມັນໝົດ ອັນນ່າ ກ້ອຍໜຶ່ງນະ, ກ້ອຍນ້ອຍໆສ່ຳໂປ້ມືນີ້ເດີ. ດີເລີຍ ຮັບປະກັນ. ໄກ່ເຮົານີ້ມັນເຈັບທ້ອງເນາະ, ເຈັບທ້ອງແລ້ວກໍ ອັນພໍ່ໜຶ່ງເນາະ, ພໍ່ຮັກເນາະ, ລາວກໍບອກວ່າ ອັນໃຫ້ເຮົາໄປເອົາກ້ອຍອ່ອນໆຫັ້ນເນາະ, ກຳລັງອອກຈາກໝາກປີຫັ້ນນະ, ຄວາມໝາຍນະ, ເອົາມາທັບໆໃຫ້ກິນ ເທື່ອໜຶ່ງສອງເທື່ອແລ້ວມັນດີແລ້ວ, ຫຼັງຈາກນັ້ນຄ່ອຍມາໃສ່ເນາະ. ດຽວນີ້ໄກ່ຂອງຂ້າພະເຈົ້າເອງນີ້ກໍດີແລ້ວເນາະ. ເອົາແຊໄປໃຫ້ປະສົບການ, ພໍດີພີ່ນ້ອງຜູ້ໃດ ອັນດຽວກໍຊິຈົກເງິນຈົກຄຳໄປຊື້ຢາ ອັນນ່າ ເຈັບທ້ອງເຈັບທ້ອງຫັ້ນນະ. ອັນນີ້ເປັນບໍ່ໄດ້ໃຊ້ເງິນໃຊ້ຄຳເດີ ອັນນີ້ເນາະ, ແຊເປັນປະສົບການ ຜູ້ໃດທີ່ຝາກຕິດຕາມໄປດ້ວຍນະຄັບ. ງາມກວ່າມີຜົນງານນະ, ທຳໄປກໍໂອເຄມາກໆ. ກໍສ່ຳລາວໄປເອົາເງິນໄປຊື້ຢາ ອັນມາຊາດເດ ຢາມາໃຫ້ກິນຂ້າແມ່ທ້ອງນີ້ເນາະ. ອັນນີ້ກໍດີມາກໆ, ຜົມລົງມາແລ້ວນະ, ໄດ້ສອງສາມມື້ນີ້ໄກ່ຂອງຂ້າພະເຈົ້ານີ້ ຂີ້ມັນເຈັບທ້ອງເນາະ, ຂີ້ຂາວ ແລ້ວກໍຂີ້ເລະ ຂີ້ບໍ່ງາມວ່າຊັ້ນໄປ. ແລ້ວຂ້າພະເຈົ້າກໍເອົາຕາມທິດສະດີພໍ່ຮັກບອກມາ, ເອົາກ້ອຍ ໝາກກ້ອຍນ້ອຍໆເນາະ ອ່ອນໆ ອອກຈາກ ກຳລັງອອກຈາກປີເນາະ, ອອກຈາກອັນນ່າ ໝາກປີຫັ້ນນະ, ກ້ອຍສ່ຳໂປ້ມືເດີ. ກ້ອຍໃຫຍ່ໆນີ້ ຂ້າພະເຈົ້າເອງບໍ່ຮັບປະກັນແລ້ວເນາະ. ມາທຳໃຫ້ໝຸ່ນໆ ໃຫ້ມັນກິນ. ຫຼັງຈາກເອົາກິນນີ້ ບໍ່ຕ້ອງເອົາເຂົ້າ ບໍ່ຕ້ອງເກືອເຂົ້າເກືອນ້ຳໃຫ້ມັນຢາກເຂົ້າເນາະ. ເອົາກິນສອງສາມ ສອງອັນນັ້ນ ສາມອັນນັ້ນນະ ດີ 100% ເລີຍ. ຖ້າມັນມີແມ່ທ້ອງກໍໄກ່ຖອກທ້ອງເດີ. ໂອເຄ ຮັບຊົມໄປນຳກັນພີ່ນ້ອງ.